ທ່ານຜູ້ຊົມ, ສາທາລະນະລັດສັງຄົມນິຍົມຫວຽດນາມໄດ້ຖືກຈັດອັນດັບໃຫ້ເປັນປະເທດທີ່ມີອາຫານປະເພດເສັ້ນຫຼາຍທີ່ສຸດໃນໂລກ ຈາກການສຳຫຼວດຂອງສະຫະພາບສະຖິຕິໂລກ ຫຼື World Kings ໃນປີ 2020 ທີ່ຜ່ານມາ. ອາຫານປະເພດເສັ້ນຂອງຫວຽດນາມມີ 164 ຊະນິດ ທີ່ອົງການສະຖິຕິຫວຽດນາມຮວບຮວມມາຈາກທົ່ວປະເທດ ແລະ ໄດ້ຖືກສະຫະພາບສະຖິຕິໂລກຍອມຮັບໃຫ້ເປັນປະເທດທີ່ມີອາຫານປະເພດເສັ້ນຫຼາຍທີ່ສຸດໃນໂລກໃນປີ 2020 ລວມມີເຝີ, ເຂົ້າປຸ້ນ, ໝີ່, ເສັ້ນຮ້ອນ ແລະ ລາຍການອາຫານອີກຫຼາຍຊະນິດທີ່ເຮັດມາຈາກເສັ້ນ, ໂດຍໃຊ້ເວລາຫຼາຍກວ່າ 10 ປີໃນການສຶກສາຄົ້ນຄວ້າຊອກຫາ ເພື່ອຮວບຮວມເອົາຂໍ້ມູນກ່ຽວກັບອາຫານຫວຽດນາມ ໂດຍຜ່ານມາດຕະຖານເງື່ອນໄຂຂອງສະຫະພາບສະຖິຕິໂລກ, ຈຶ່ງໄດ້ມີການສະເໜີໃຫ້ອາຫານຫວຽດນາມຖືກຈັດອັນດັບ ແລະ ກາຍເປັນປະເທດທີ່ມີອາຫານປະເພດເສັ້ນຫຼາຍທີ່ສຸດໃນໂລກ. ຜົນສຳເລັດນີ້ເກີດຂຶ້ນໄດ້ຍ້ອນການຮ່ວມມືຈາກຫຼາຍຝ່າຍ, ໂດຍສະເພາະແມ່ນອົງການສະຖິຕິຄົນຫວຽດນາມໃນທົ່ວໂລກ ແລະ ສະຖາບັນສະຖິຕິໂລກ. ດ້ວຍລົດຊາດທີ່ແຊບ ແລະ ມີເອກະລັກ, ອຸດົມສົມບູນໄປດ້ວຍຄຸນຄ່າທາງໂພຊະນາການ, ອາຫານຫຼາຍຮ້ອຍລາຍການທີ່ເຮັດຈາກເສັ້ນ ແມ່ນຄວາມພາກພູມໃຈຂອງຄົນຫວຽດນາມ, ສ່ອງແສງເຖິງວິຖີການດຳລົງຊີວິດ, ທັງເປັນການໂຄສະນາວັດທະນະທຳ, ຮີດຄອງປະເພນີ, ການປຸງແຕ່ງອາຫານຂອງຊາວຫວຽດນາມທີ່ມີມາຍາວນານ. ສ້າງຄວາມດຶງດູດໃຈໃຫ້ແກ່ນັກທ່ອງທ່ຽວໃນທົ່ວໂລກຢາກມາຢ້ຽມຢາມປະເທດຫວຽດນາມ.